ແຕ່ວ່າບໍ່ຕິດດອກ ຂ້ອຍຍັງບໍ່ທັນໃສ່ໂທລະສັບ. ໂອ້ ກົດວາງມັນນີ້ ກົດສີແດງ. ເອີ ເສຍຈັກພັນ? 70 ພັນ. 70 ພັນ ກໍປະມານ 120 ໄປພຸ້ນເນາະ 115 ບາດ ປະມານນີ້ແຫຼະ. ສະບາຍດີ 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 ສະບາຍດີ. ມື້ນີ້ພາບ່າວສວນມາລົງທະບຽນໂທລະສັບໃຫ້ພີ່ນ້ອງ ວ່າເພິ່ນຊິລົງໄດ້ບໍ່. ພໍດີລຸງເພິ່ນຊື້ໂທລະສັບໃຫ້ ກໍເລີຍພາເພິ່ນມາລົງທະບຽນ. ຄືຊິລົງໄດ້ຢູ່ດອກພີ່ນ້ອງ ເພາະວ່າເປັນຮ້ານໃຫຍ່ເຕີບ. ອໍ ມີແຕ່ຍີ່ຫໍ້ດີໆເນາະ. ພາບ່າວນົງມາລົງທະບຽນໃຫ້. ບ່າວສວນກໍບໍ່ເຄີຍມາ ບໍ່ເຄີຍໄດ້ໂທລະສັບ ບໍ່ເຄີຍມາຈັກເທື່ອເນາະ. ເຄີຍເຂົ້າໃນຮ້ານຈັກເທື່ອ. ເອີ ບໍ່ເຄີຍມາຮ້ານຈັກເທື່ອ. ມີຂອງບ່າວສວນ ໂອ້ ຍີ່ຫໍ້ທາງເພິ່ນ ອັນນີ້ ວີໂວ້ ເທັກໂນ ເທັກໂນໂລຈີ ອັນນີ້ເປັນຍີ່ຫໍ້ ໂອໂນ ໃຫ້ພີ່ນ້ອງ. ທາງເພິ່ນເປັນ ເຣດມີ ເຣດມີ ມີແຕ່ຍີ່ຫໍ້ຄັກໆ ກ່ອງໃຫຍ່ໆ. ໂອ້ ທາງພຸ້ນ ໄອໂຟນເນາະ. ດຽວຊິພາເບິ່ງໂທລະສັບ ມີແຕ່ເຄື່ອງຄັກໆ. ປາດ ໃກ້ຊິແລ້ວແລ້ວບໍ່? ຍັງທັນຖ່າຍຮູບເຈົ້າຢູ່ ຖ້າແປັບໜຶ່ງ ຖ້າແປັບໜຶ່ງ. ລຸ້ນນີ້ໃຜພີ່ນ້ອງ ທົນດີ. ລຸ້ນນີ້ທົນຄັກ. ຫຼັກ 7 ມັນຢາກຊ້າ ມັນຄືແຕ່ກີ້ຫຼັກ 7 ນະໄວ ລຸ້ນໂຄສະນາ ໄວ ດຽວນີ້ຫຼັກ 7 ຫຼັກ 5 ຢາກຊ້າ. ໃນກ່ອງໃຫຍ່ເດ້ໃຜພີ່ນ້ອງ ບະເລີ່ມເລີຍ. ສິນຄ້າທາງພີ້ແຕກຕ່າງກັບຢູ່ລາວບໍ່ໃຜພີ່ນ້ອງ? ອັນນີ້ ເຣດມີ A5 1,850,000 1,850,000 ເນາະ ແມ່ນ 500,000. ອັນນີ້ 1,900,000 ໃຜພີ່ນ້ອງ. ນີ້ 1,900,000 ປະມານ 3,000 ນີ້ພີ່ນ້ອງ 1,900,000 ຕົວນີ້ ຕົວນີ້ 2,000,000 ກໍປະມານ 2,400,000 ປະມານ 3,000 ກວ່າໆ 3,500. ອັນນີ້ ໂຮໂນ ໂຮໂນ ລຸ້ນທີ່ເຂົາເຈົ້າໂຄສະນາແບບວ່າທຸບໃສ່ຂີ້ດິນກໍໄດ້ ຕົກກໍບໍ່ແຕກລຸ້ນນີ້ ລຸ້ນທົນດີເດ້ ໂຮໂນ ຈັກທົນບໍ່ທົນ ຕົກບໍ່ແຕກ ໂຍນຂຶ້ນກໍບໍ່ເປັນຫຍັງ. ອໍ ມັນຊິມີອີກລຸ້ນໜຶ່ງ ລຸ້ນ C9 X9 X9C ແມ່ນບໍ່? ທົນ ທົນແລ້ວນະ ເຂົາວ່າທົນຊື່ໆດອກ ແຕ່ບໍ່ເຄີຍໃຊ້. ອັນນີ້ມັນເຣດມີ ກ່ອງນີ້ບັກໃຫຍ່ນີ້ ປາດ. ເພິ່ນຊິລົງທະບຽນໃຫ້ເດີ ຄູ່ມື້ນີ້ລົງທະບຽນຕ້ອງຖ່າຍຮູບຖ່າຍຮອຍ ຂຽນສຳມະໂນຄັກແນ່ ບໍ່ຄືແຕ່ກີ້ ແຕ່ກີ້ນີ້ງ່າຍ. ດຽວນີ້ເຂົາກໍປ້ອງກັນ ປ້ອງກັນມິດສາຊີບ ແຕ່ວ່າກໍຍັງບໍ່ລອດ. ຮ້ອນ ຮ້ອນເນາະ ຕອນບ່າຍໆກໍຮ້ອນ ຕອນເຊົ້າໄຄແນ່. ຕາເວັນມັນສ່ອງມາທີ່ທາງພີ້ ຕາເວັນມັນມາທີ່ທາງພີ້ ພີ່ນ້ອງ ຕອນບ່າຍຮ້ອນ ບ່າຍ 3 ແລ້ວເດ້. ບ່າຍ 3 ໂມງແລ້ວບໍ່ນີ້? ສ່ອງເບິ່ງລົດ. ສ່ອງເບິ່ງລົດບໍ່? ຝາກ ຍັງຢູ່ຢູ່ ຢູ່ບໍ່ ບໍ່ຝາກກໍຊິມາລອຍເອົາຂອງກັນ ບໍ່ແນ່ເດ້ເນາະ. ລອງເບິ່ງ ຢ້ານ ຢ້ານເຂົາຢືມໄປເນາະ. ໂດຍ ຢືມໄປແລ້ວເລີຍ. ເອົາດີໆເດີ ໃຫຍ່ ກາວນະຕິດແລ້ວແຫ້ງເລີຍເດ້. ຕິດເລີຍເດ້. ເບີລົງທ້າຍຫຍັງນະ ມັນນີ້ ເລກຊິອອກຕົວນັ້ນເລີຍ. ລົງທ້າຍໂທລະສັບເຮົານີ້ບໍ່? ໄດ້ເບີນີ້ ນີ້ບໍ່ອ້າຍເບີ? ແມ່ນ. ອໍ ເບີ ເບີ ເບີໃໝ່ 39 ອາໂຍ ເລກຫຍັງວະ? ກະປູບໍ່? ໂອ້ ຄືຊິບໍ່ດອກເນາະ ປູແລ້ວປູອີກ. ມັນອອກເປັນຫຍັງນັ້ນນະ. 89839 ອາດຈະແນວເສຍເງິນ 789 839. ແລ້ວ ມີທີສອງເລີຍ 20 ເລີຍບໍ່? 20 ເລີຍ. 209. ເກົ້າຫຍັງນະ? ຫົກ 967 ແປດ ເກົ້າ ແປດ 9678 983 9 20 9678. ຈື່ງ່າຍເນາະ. 839. ຈື່ງ່າຍເນາະ. ຈື່ງ່າຍ. ຂ້ອຍຈື່ແລ້ວເດ້ນີ້ ເພິ່ນເລືອກໃຫ້ເບີງາມເລີຍ. ຈື່ແລ້ວບໍ່? ເອີ 9678 9678 9678 39 7839. ຖືກບໍ່? ຫົກໂຕບໍ່? 9678 9839. ໂອ້ 9678 9839 ສວຍ ນຳເບີສວຍ ຈື່ງ່າຍ. ຄັບ. ລູກຄ້າຈື່ເບີຈະໄດ້ບັດ. 20. ຕໍ່ ເອົາໄວ້ ເອົາມາ ເອົາໄວ້ ເອົາໄວ້ເບິ່ງເບີ. ເພິ່ນກຳລັງສ່ຽງຢູ່. ກຳລັງສ່ຽງບໍ່? ເບີຕົວນັ້ນມາດູ ເບີນີ້ ເບີນີ້ ເບີລາວ. ເອີ ຢ່າຫຼົງກັນເດີ. ຕິດຟິມ 20,000 ຄັນເຮົາມີຟິມເອງ 10,000 ບໍ່? ເອີ ເພິ່ນຕິດໃຫ້ 10,000 ເພິ່ນວ່າ ຟິມເອງ. ອາກາດຮ້ອນເດ້ມື້ນີ້ ໂອ້ 39 ອົງສາໂດຍປະມານ. ເອີ ໂຢ ໂອ້ໂນ ເບົາໆເດີ ກະຈົກແຕກໄດ້ ຮ້ອນກໍຮ້ອນເລີຍນີ້. ແຕກໜາວ. ມັນບໍ່ຮ້ອນຊື່ໆນີ້ ມັນ ຄັນມັນເອົາໆນີ້ ບ້າ. ໂອ້ ຕົວນີ້ໄອໂຟນເດ້ພີ່ນ້ອງ ໄອໂຟນ 5,400,000 ຕົວນີ້ 4 ລ້ານ ຕົວນີ້ 3 ລ້ານ. ຕົວນີ້ຄວາມຈຳ ຂອງໄທນີ້ເນາະ TH ຄວາມຈຳ 256. ຊີ້ຊື້ໃຫ້ເຮົາໂທລະສັບ. ອັນນີ້ ຊີ້ຊື້ໃຫ້ວະ. ຕົວນີ້ລະງາມ ສີດຳ. ຕົວນີ້ 11 ໂປຣແມັກ. ຕົວນີ້ 12 ໂປຣແມັກ. ເອີ ຕົວນີ້ 12 ສີດຳ. ນີ້ເຄື່ອງຖືກໆ ບໍ່ອຶດ ຊື້ໃຫ້ລູກໃຫ້ຫຼານຫຼິ້ນນີ້ບໍ່ອຶດເດ້ເນາະ. ເຄື່ອງລະແສນກໍມີ ໜ່ວຍ ສິບ ຮ້ອຍ ພັນ ໜ່ວຍ ແສນ ລ້ານ ຕົວນີ້ລ້ານເດ້ ລ້ານສາມ ເພິ່ນເນາະ ບໍ່ໄດ້ແພງ ຊື້ໃຫ້ລູກໃຫ້ຫຼານຫຼິ້ນ. ມີແຕ່ເຄື່ອງດີໆ ງາມໆ ໃໝ່ໆ ລະດັບ 8 ກິກ ຄວາມຈຳເດ້ເພິ່ນຫຼາຍ. ຂຽນໃຫ້ຄົບເພື່ອ ເກົ້າ ເອີ ເກົ້າ ເອົາແຕ່ເກົ້າເນາະ ເອີ ພໍຫຼືບໍ່? 9678939 ເນາະ ເອີ ຖືກຕ້ອງ. ເອົາໃສ່ເລີຍ. ເອົາ ພໍ່ແມ່ພີ່ນ້ອງ ຕອນນີ້ກໍແລ້ວແລ້ວ ລົງທະບຽນ ມີແຕ່ລົງຊື່ໆບໍ່? ໂດຍ ລົງທະບຽນຊື່ໆ ເອີ ເຮົາໃສ່ເບີບ່າວນົງດູ ເຮົາຊິກົດເຂົ້າເບີບ່າວນົງດູ ໃສ່ ລອງກົດເບິ່ງ 020 943 ບ່ອນໃດວະ ຫວ່າງ ໃສ່ ປັດຂຶ້ນນີ້ ນີ້ໆ ປັດຂຶ້ນ ນີ້ໆ ປຶບ ເທົ່າໃດກໍ 0943 ເລີຍ 943 ເຫັນບໍ່? ເອີ ມັນຂຶ້ນບໍ່? ເຫັນຢູ່ ເອີ ນີ້ແຫຼະ 943 ເອີ ນີ້ແຫຼະ ກົດໃສ່ເລີຍນີ້ ປຶບ ກົດໃສ່ເບີເຂົາເລີຍ ຫັ້ນເດ ໂທໄດ້ນີ້ ເອີ ເນາະ ໂທແລ້ວໄດ໋ຫັ້ນ ໂທແລ້ວໄດ໋ນະ ແຕ່ວ່າບໍ່ຕິດດອກ ຂ້ອຍຍັງບໍ່ທັນໃສ່ໂທລະສັບ. ໂອ້ ກົດວາງມັນນີ້ ກົດສີແດງ ເອີ ເສຍຈັກພັນ? 70 ພັນ 70 ພັນ ກໍປະມານ 120 ໄປພຸ້ນເນາະ 115 ບາດ ປະມານນີ້ແຫຼະ 115 ບາດ 70 ພັນ ບໍ່ໄດ້ບອກເພິ່ນວ່າເອົາຫຍັງ ອັນ ສະໝັກອິນເຕີເນັດນຳບໍ່? ບໍ່ ມີແຕ່ເອົາໄວ້ໂທຊື່ໆເນາະ ໄວ້ໂທຊື່ໆ ຢ້ານວ່າບັດເຖົ້າກິມຢາກຫຼິ້ນເດ້ຊັ້ນ. ເຮົາບໍ່ໄດ້ຖືສາຍສາກເນາະ ເມື່ອກີ້ນີ້ເນາະ. ເອີ ບໍ່ເປັນຫຍັງ ມາສາກຢູ່ເຮືອນກໍໄດ້. ເອົາວາງໃຫ້ນີ້ ວາງໃຫ້ ບໍ່ແລ້ວຈະຊິຮຽນ. ນີ້ໆ ກົດນີ້ ນີ້ ອັນນີ້ຄັນເຫັນໜ້າແບບນີ້ ສະແດງວ່າມັນເປັນໜ້າຫຼັກແລ້ວນີ້ ຖ້າເຫັນໂມງ ເຫັນໂມງ ເຫັນຮູບແບບນີ້ ສະແດງວ່າປົກກະຕິແລ້ວນະ. ເຮັດຈັ່ງຊີ້ມັນກໍກັບຄືນແລ້ວ. ເອີ ອ່ະ ໂອເຄລະ ໄດ້ແລ້ວບໍ່ບັດນີ້? ເອີ ໄດ້ແລ້ວ ຂ້ອຍກໍຊິໄດ້ໄປແລ້ວບັດນີ້. ໂດຍ ອ່ະ ເອີ ບັດນີ້ກໍຂອບຄຸນຫຼາຍໆ ບ່າວນົງ ໂດຍ ທີ່ມາສົ່ງຮອດຮ້ານ ແລະ ຂອບຄຸນຫຼາຍໆ ຜູ້ຫຼັກຜູ້ໃຫຍ່ເດີ. ໂດຍ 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 ເອົາໂທລະສັບໃຫ້ບ່າວສວນ ໃຫ້ຢູ່ດີມີແຮງ ຜູ້ຫຼັກຜູ້ໃຫຍ່. ໂອເຄ ລຸງຄູນ ແລະກໍບ່າວນົງ ຢູ່ດີມີແຮງ. ໂດຍ ອ່ະ ໄປພີ່ນ້ອງ ຊິຈົບພຽງເທົ່ານີ້ກ່ອນ. ອັນນີ້ກໍພໍດີຕອນແລງໆ ກັບບໍ່ແລງ 3 ໂມງກວ່າແລ້ວພີ່ນ້ອງ. ຂອບອົກຂອບໃຈ ຂອບພະຄຸນທີ່ຮັບຊົມບັນຍາກາດຕະຫຼາດບ້ານບ່າວນົງເລີຍພີ່ນ້ອງ. ໂອ້ ກວ້າງໃຫຍ່ໄພສານ ທາງໃນກໍຊິເປັນຕະຫຼາດເວີ້ງບັກໃຫຍ່ໆເລີຍພີ່ນ້ອງ. ຕອນຄ່ຳໆກໍຄົນມາຊື້ເຄື່ອງແບບນີ້ແຫຼະ. ເອີ ລົດຄ້າກໍຫຼາຍ. ເອົ້າ ຊິໄດ້ກັບເທົ່ານີ້ກ່ອນເດີພີ່ນ້ອງ.